ພາກັນອະນາໄມຊ່ອຍເພິ່ນ ເພາະວ່າຖ້າອະນາໄມບາດດຽວມັນກະແຮງຊິຫຼາຍ ພີ່ນ້ອງ ກະເຊີນເກັບໄປນຳແດ່. ໂອ້ ໝາກມ່ວງເພິ່ນກະອອກດອກແລ້ວເດ້ພີ່ນ້ອງເອີຍ. ຈັກໜ້ອຍຊິໄດ້ເຮັດໄມ້ຄ້ຳວ່າໄດ໋ພີ່ນ້ອງ ກົກມັນນ້ອຍນີ້. ກິນເຂົ້າກັບນົມເດ້ພີ່ນ້ອງເອີຍ. ກິນເຂົ້າກັບນົມຫາກມີແຮງຢູ່ພີ່ນ້ອງ ເຮັດວຽກໄດ້ເບິດມື້. ຍັງທັນປະນົມ ມັນຍັງອອກເດີນົມນີ້ເດີ. ຍັງທັນອອກນົມ ຍັງບໍ່ທັນອອກນົມພີ່ນ້ອງ ແຂ້ວກໍບໍ່ທັນປົ່ງ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນສາຍໆໃນມື້ນີ້ ສາວເລັບນ້ອຍອອກມາທາງເຮືອນນ້ອງຊາຍພາມີພີ່ນ້ອງເອີຍ. ອອກມາມື້ນີ້ພໍດີຊ່າງເພິ່ນເທພື້ນແລ້ວແຫຼະ ເພິ່ນເທແຕ່ວານນີ້ພຸ້ນແຫຼະພີ່ນ້ອງ. ພາກັນອະນາໄມຊ່ອຍເພິ່ນ ເພາະວ່າຖ້າອະນາໄມບາດດຽວມັນກະແຮງຊິຫຼາຍ ພີ່ນ້ອງ ກະເຊີນເກັບໄປນຳແດ່. ສາວເລັບນ້ອຍກະເກັບ ພຸ້ນ ໄປຈູດໄກໆພຸ້ນແຫຼະພີ່ນ້ອງ ໃນປ່າພຸ້ນແຫຼະ ແຕ່ກະຕ້ອມໆໃຫ້ມັນມອດແລ້ວກະມາພີ່ນ້ອງເອີຍ. ຈູດແຖວເດີ່ນນີ້ບໍ່ໄດ້ເດ້ພີ່ນ້ອງ ມັນດິນເພິ່ນພີ່ນ້ອງເອີຍ ໃຜກໍບໍ່ຢາກໃຫ້ຈູດໃສ່ແຫຼະເນາະພີ່ນ້ອງ ດິນໃຜດິນມັນ ມັນກະເປື້ອນ ມັນກະບໍ່ງາມ. ຈູດໃນປ່າກະລະວັງຄືກັນພີ່ນ້ອງເອີຍ ກະບໍ່ເຖິງຂັ້ນວ່າບ່ອນທີ່ມັນກົກໄມ້ໃຫຍ່ພີ່ນ້ອງເອີຍ ຈູດໃນອັນບ່ອນທີ່ມັນແປນໆແດ່ ໂຕທີ່ເພິ່ນບໍ່ທັນມາຢູ່ມາເຊົາ ກະເວລາເພິ່ນບຸກເບີກໄປ ມັນກະແປນໄປເອງມັນພີ່ນ້ອງເອີຍ. ໂຕເປັນແກ້ວເປັນຫຍັງ ເຮົາກະບໍ່ໄດ້ເອົາໄປຈູດໃສ່ຂອງເພິ່ນ ຈູດແຕ່ໂຕມັນໄໝ້ງ່າຍພີ່ນ້ອງເອີຍ ຈູດແກັສ ຈູດອັນຖົງຢາງ ຈູດບ່ອນມັນໄກຜູ້ໄກຄົນແດ່ພີ່ນ້ອງເອີຍ. ພາກັນອະນາໄມແຖວຂ້າງແຖວໝູ່ນີ້ແຫຼະ ຊ່າງເພິ່ນກະເທແລ້ວເບິດແລ້ວພຸ້ນ ເທພື້ນແລ້ວເບິດແລ້ວ ກະຊິໄດ້ຍິນແຕ່ສຽງເຄື່ອງໂມ້ປູນທາງຊ່າງທາງນັ້ນພີ່ນ້ອງເອີຍ ເພິ່ນກຳລັງເຮັດວຽກເຮັດງານເພິ່ນ. ໄອ້ເທວ ສະບາຍດີລູກ. ສະບາຍດີເດີ. ໂອ້ ທາງນ້ອງຊາຍພາມີກໍຢູ່ທາງນັ້ນ ແມ່ເຖົ້າກໍມາຄືກັນພີ່ນ້ອງເອີຍ ເຮັດວຽກເພິ່ນ. ນ້ອງໄພ້ກັບນ້ອງຊາຍອອກໄປນອກພຸ້ນພີ່ນ້ອງເອີຍ. ໂອ້ ທາງນີ້ເພິ່ນກຳລັງ ສະບາຍດີພີ່ນ້ອງ. ເດີພີ່ນ້ອງເອີຍ ດ້ານດິນ ມາຍຸມາຍະນີ້ເດີພີ່ນ້ອງເດີ ອະນາໄມພີ່ນ້ອງເອີຍ. ໂດຍ ຜູ້ໜຶ່ງກໍເກັບໄປຈູດ ໄປອະນາໄມຊ່ອຍກັນ. ສາວເລັບນ້ອຍກໍບໍ່ໄດ້ລົງຄລິບພີ່ນ້ອງ ສອງມື້ແລ້ວ ທຳຄວາມສະອາດພີ່ນ້ອງເອີຍ ທາງເຮືອນກັນ ບໍ່ໄດ້ເຮັດວຽກຢູ່ເຮືອນ ແລ້ວກໍບາງອັນມັນກໍບໍ່ໄດ້ເປັນຕາຖ່າຍຄລິບ ກໍເລີຍບໍ່ໄດ້ຖ່າຍ ຊັກເຄື່ອງຊັກຫຍັງໄປແຫຼະພີ່ນ້ອງ. ກວາດສະອາດແດ່ແຫຼະພີ່ນ້ອງ ພວກແມ່ເຖົ້າກັນ ເດີຍ. ໂອ້ ທາງແມ່ເຖົ້າກໍເຮັດວຽກລາວ. ສະບາຍດີເດີແມ່ເດີ. ສະບາຍດີ. ເພິ່ນຖູບານປະຕູພີ່ນ້ອງເອີຍ ຖູບານວົງກົບທາງໃນພຸ້ນ. ປາໂຕ ເພິ່ນເກີບຄົນໃດຂ້ອຍນະ. ແລ້ວແລ້ວ ຊົມແມ່ເຖົ້າວ່າ ຄັນເພິ່ນປູກະໂລແລ້ວເປັນຕາຢາກນອນ ຄັນມັນແລ້ວນີ້ ມັນເຢັນຄັກ ເຢັນຄັກອີ່ຫຼີພີ່ນ້ອງເອີຍ. ແມ່ເຖົ້າມາຄູ່ມື້ດຽວນີ້ພີ່ນ້ອງ ມາມື້ໃດກໍຈົນຄ່ຳພີ່ນ້ອງເອີຍ. ເພິ່ນມາຊ່ວງນີ້ ຖູບານປະຕູພີ່ນ້ອງ ຖູວົງກົບ ຖູບານວົງກົບ. ເພິ່ນກໍນັ່ງຂັດໄປເທື່ອລະບ່ອນພີ່ນ້ອງເອີຍ. ໂອ້ ທາງໃນ ທາງໃນ ທາງໃນເຮືອນຄົວ ທາງນອກເຮືອນຄົວທາງນີ້ພີ່ນ້ອງເອີຍ. ຫວ່າງນີ້ເພິ່ນກໍເທຄານທັບໄວ້ໃສ່ເຫຼັກ ຫວ່າງນີ້ພີ່ນ້ອງ ໃສ່ເຫຼັກເສັ້ນເຮົານີ້ແຫຼະ ໃຫ້ມັນເປັນບ່ອນລະບາຍອາກາດ ເວລາດັງຟືນດັງໄຟ ສະດວກສະບາຍພີ່ນ້ອງເອີຍ. ວ້າ ເຢັນຄັກອີ່ຫຼີເຂົ້າມາໃນນີ້ ມີກັບທັງຫ້ອງນ້ຳພີ່ນ້ອງ ຫ້ອງນ້ຳ ຫ້ອງນ້ຳ ຫ້ອງໃນກໍກວ້າງເດ້ພີ່ນ້ອງເອີຍ ມັນຍາວ. ພາກັນອະນາໄມທຳຄວາມສະອາດມື້ນີ້ພີ່ນ້ອງເອີຍ. ນ້ອງຫຼ້າຄືບໍ່ຊ່ອຍແມ່ເຖົ້າຊະ ຄືບໍ່ເຮັດວຽກຊ່ອຍແມ່ເຖົ້າຊະ? ຮະ ຮະ ຍັງນ້ອຍຢູ່ຕິ ຍັງນ້ອຍຢູ່ ຍັງເຮັດບໍ່ເປັນບໍ່? ຍັງບໍ່ເປັນ ຍັງບໍ່ທັນເປັນພີ່ນ້ອງ. ເພິ່ນກໍຫຼິ້ນຢູ່ນຳແມ່ເຖົ້າຫັ້ນແຫຼະພີ່ນ້ອງເອີຍ. ໃຫ້ເທວກະ ສາວເລັບນ້ອຍເຮັດວຽກ ເພິ່ນກໍຫຼິ້ນຢູ່ ຫຼິ້ນນຳແມ່ເຖົ້າເດີ. ລາວເກັບຂີ້ເຫຍື້ອພີ່ນ້ອງເອີຍ ມັນກໍພໍແປນອອກຢູ່ພີ່ນ້ອງ ດີກວ່າເຮົາປະໄວ້ ເພາະວ່າເຄື່ອງຊ່າງເພິ່ນກໍຍັງເຮັດວຽກເຮັດງານຢູ່ພີ່ນ້ອງເອີຍ. ເລີຍເກັບໄດ້ແຕ່ບາງສ່ວນຫັ້ນແຫຼະພີ່ນ້ອງ. ພາມາເບິ່ງທາງໃນກ່ອນ. ກ້ອງກໍຢາກສັ່ນແດ່ເດີພີ່ນ້ອງເດີ ໂພ າະວ່າບໍ່ໄດ້ໃຊ້ໄມ້ກັນສັ່ນ ໃຊ້ແຕ່ມືຈັບເອົາແຕ່ລະເທື່ອກະ ນອກຈາກເຮັດວຽກເຮັດງານຈັ່ງໃຊ້ຂາຕັ້ງກ້ອງຕັ້ງໄວ້ ແລ້ວມັນກໍບໍ່ສັ່ນ. ໂອ້ ທາງໃນກໍກວ້າງຢູ່ເດ້ພີ່ນ້ອງ ຫ້ອງໂຖງເພິ່ນ ສອງຫ້ອງນອນ ປະຕູໃຫຍ່ຂຶ້ນຕັ້ງແລ້ວກໍງາມແລ້ວພີ່ນ້ອງເອີຍ. ເພິ່ນຍັງຊິຂັດອີກຢູ່ເທື່ອໜຶ່ງ ຂັດລ້າງບ່ອນທີ່ປູນຖືກ ມັນຍັງຖືກນີ້ແຫຼະ. ຖ້າເຮົາໄວ້ເຮັດບາດດຽວແລ້ວມັນກໍຊິອອກຍາກພີ່ນ້ອງເອີຍ. ໂດຍລູກ ຂຶ້ນມາຖ່າຍຄລິບຢູ່ເທິງໃຫ້ປ້າລຸງເບິ່ງ. ໂອ້ ນ້ອງຊາຍກໍເກັບມ້ຽນກອງດິນຊາຍທາງນີ້. ເພິ່ນຍັງເຮັດວຽກບໍ່ທັນແລ້ວ ມັນກໍຮົກແດ່ພີ່ນ້ອງເອີຍ. ກໍເກັບມ້ຽນໄປນຳ ເຖິງຊິຮົກກໍດີກວ່າມັນຮົກແຮງພີ່ນ້ອງເອີຍ ບ່ອນຢູ່ບ່ອນເຊົາ. ພາກັນມ້ຽນບານປະຕູແດ່ມື້ເຊົ້ານີ້ພີ່ນ້ອງເອີຍ. ຢ້ານມັນຄົດມັນຫຍັງກະມ້ຽນໃຫ້ມັນລະອຽດ. ຊັນຂຶ້ນໃໝ່ມື້ເຊົ້ານີ້ກະ ໂອ້ ພາກັນມຸງ ສາວແຫຼມນ້ອຍພາກັນມຸງກັບບ່າວພາມີຈົນເດິກມື້ນະ. ນ້ອງພູວົງແດ່ມາຊ່ອຍນີ້ກະ ພໍດີພໍ່ອ້າຍເທວນຳແດ່ອອກມາຍໍຊ່ອຍມື ຂັດແລ້ວ ແລ້ວກະຊັນຂຶ້ນໃຫ້ມັນຊື່. ເຫັນໃນຮ້ານເພິ່ນເຮັດ ເພິ່ນກະຊັນໄວ້ແນວນີ້ພີ່ນ້ອງເອີຍ. ຢູ່ຮ້ານຂາຍໄມ້ເພິ່ນຊິຊັນໄວ້ ຮຽງກັນໄວ້ສອງອັນສາມອັນ ແຕ່ໃຫ້ມັນຊື່ແດ່ ບໍ່ໃຫ້ມັນເນີງ. ກໍເລີຍພາກັນເອົາຂຶ້ນຊື່ໆອີກມື້ນີ້ ແລ້ວກໍເຊືອກມັດໄວ້ບໍ່ໃຫ້ມັນລົ້ມລົງມາພີ່ນ້ອງເອີຍ. ໃນນີ້ກໍເປັນບ່ອນຮົ່ມບ່ອນເຊົາກໍໄດ້ ໄວ້ປູນ ຊ່າງເພິ່ນມາກໍກິນເຂົ້າກິນນ້ຳຢູ່ນີ້ກໍໄດ້. ຢູ່ຕູບນີ້ພັດບ່ອນນອນແດ່ ກິນເຂົ້າກິນນ້ຳຢູ່ນີ້ ບາງມື້ກໍໄຂອອກກິນເຂົ້າກິນນ້ຳ. ພາກັນມ້ຽນເຊົ້ານີ້. ໂອ້ ບາງຄົນເພິ່ນກໍວ່າໃຫ້ນອນໄວ້ພີ່ນ້ອງເອີຍ. ອັນນີ້ເຮົາພັດຊັນໄວ້ກໍໄດ້ພີ່ນ້ອງເອີຍ ເພາະວ່າເພິ່ນແນະນຳມາ ລາງຄົນກໍໃຫ້ຊັນເອົາ ເພາະວ່າໃຫ້ນ້ຳໃນບານປະຕູໃຫ້ມັນໄຫຼລົງທາງລຸ່ມ ມັນແຫ້ງໄວພີ່ນ້ອງເອີຍ. ແຕ່ວ່າເຮົາຕ້ອງຊັນໃຫ້ມັນທ່ຽງ ຊັນໃຫ້ມັນຊື່ໆຂຶ້ນ. ມຸງໄວ້ຄັກແນ່ພີ່ນ້ອງເອີຍ. ແຕ່ກີ້ໃສ່ຜ້າຕັງ ໃສ່ຜ້າບັດ ຜ້າໂຕນີ້ພີ່ນ້ອງເອີຍ ແລ້ວມັນອອກເຫື່ອພີ່ນ້ອງ ມັນຊິເຮັດໃຫ້ບານປະຕູເຮົາບໍ່ແຫ້ງ. ເວລາຂຶ້ນໄປໃຊ້ງານມັນກະຊິຕຶງ ຊິຫ່ຽວ ຊິຕຶງຂຶ້ນ ມັນກະຊິເຮັດໃຫ້ບານປະຕູເຮົາມັນຫຍະ ມັນບໍ່ແຈບຫັ້ນແຫຼະພີ່ນ້ອງ. ກໍເລີຍວ່າເພິ່ນວ່າເອົາໄວ້ໃສ່ຂັ້ນຕອນສຸດທ້າຍພຸ້ນແຫຼະ ຕາກໃຫ້ມັນແຫ້ງ ໃຫ້ມັນຖືກລົມ ຄວາມໝາຍພີ່ນ້ອງເອີຍ. ຖືກລົມ ແຕ່ບໍ່ໄດ້ໝາຍຄວາມວ່າໃຫ້ຖືກແດດແຮງຫັ້ນນະພີ່ນ້ອງ. ຖືກແດດແຮງແລ້ວມັນກໍຊິຫ້າວ ຊິແຕກພີ່ນ້ອງເອີຍ. ກໍເລີຍວ່າຕາກຢູ່ຮົ່ມເອົາ ໃຫ້ລົມລ່ວງພີ່ນ້ອງເອີຍ ໃຫ້ລົມລ່ວງ ໃຫ້ມັນຖືກລົມ. ອອກມາທາງນອກພີ້ ພໍດີນ້ອງສາວກັບນ້ອງໃພ້ກັບນ້ອງຊາຍກໍອອກໄປນອກ ທາງຊິໄປເຕົາຖ່ານພຸ້ນແຫຼະພີ່ນ້ອງ. ຊິໄປຫຍັງແຫຼະ ກໍບໍ່ຮູ້ຄືກັນ ໄປຊ່ອຍວຽກທາງນັ້ນບໍ ຊ່ອຍແມ່ເຖົ້າຄຳຖົມຖ່ານບໍ ຫຼືຊິໄປຫຍັງ. ຄືເພິ່ນໄປໃສ່ເບັດມື້ເຊົ້ານີ້ໄດ້ປາຄໍ່ ມີແຕ່ໂຕໃຫຍ່ໆ ໄດ້ສອງໂຕ ອຽນໂຕໜຶ່ງເພິ່ນປ່ອຍໄປ. ມີແຕ່ປາໂຕໃຫຍ່ໆ ມາເບິ່ງ ແລ້ວເພິ່ນຂັງໄວ້ໃຫ້ມັນຄາຍກ່ອນພຸ້ນເນາະ. ໂອ້ ໝາກມ່ວງເພິ່ນກໍອອກດອກແລ້ວໄດ໋ພີ່ນ້ອງເອີຍ. ຈັກໜ້ອຍຊິໄດ້ເຮັດໄມ້ຄ້ຳໄວ້ໄດ໋ພີ່ນ້ອງ ກົກມັນນ້ອຍນີ້. ໝາກມ່ວງນີ້ກົກມັນນ້ອຍ ແລ້ວກະເຮັດໄມ້ຄ້ຳໄວ້ ມັນຈັ່ງບໍ່ຫັກ ບັດມັນເປັນໝາກ. ໂອ້ ມີຮອດຢູ່ລຸ່ມດອກໝາກມ່ວງກໍໄດ້. ປາດໂທ້ ຮົ້ວແລ້ວກ່ອນ ຈັ່ງຊິໄດ້ຫາເງິນຊື້ໝາກມ່ວງນີ້ມາປູກນີ້. ປູກບໍ່ໄດ້ ງົວຫຼາຍໂພດ. ໂອ້ ເຮັດຮົ້ວນ້ອຍອ້ອມໆໄວ້ ມັນກໍຍັງດຸດກິນ. ປ້າ ເປັນດອກລະ. ອັນນີ້ກໍກົກອັນນັ້ນບໍ່ນີ້ ກົກລະມຸດ. ບໍ່ຂຶ້ນບັກຫຼ້າ ມັນຊິຫັກ. ກົກບັກລະມຸດເດ້ນີ້ ນີ້ນະ ມັນຢູ່ໃກ້ນ້ຳ ມັນຄືນເບິດເລີຍເດ້ນີ້ ນີ້ ກົກລະມຸດອັນນີ້. ໂອ້ ທາງນ້ອງຊາຍເພິ່ນທຳຄວາມສະອາດພີ່ນ້ອງ. ໂອ້ ນ້ຳກໍໃສໆ ເບິ່ງແດ່ພີ່ນ້ອງ ເທິງໃສເທິງອອກຫຼາຍພີ່ນ້ອງ. ທໍ່ມັນໃຫຍ່ ໄດໃຫຍ່ ໂປມມັນໃຫຍ່ ມັນກໍໃຊ້ນ້ຳກໍ ໂອ້ຍ ອະນາຄົດນີ້ຊິຂຸດຮ່ອງນີ້ພີ່ນ້ອງ. ແມ່ນຫັ້ນແຫຼະ ຂຸດຮ່ອງ ເພາະວ່າບໍ່ໃຫ້ມັນດິນໄປດິນເພິ່ນເນາະ. ແມ່ນ ຂຸດຮ່ອງແລ້ວເພິ່ນເທປູນ ສ່ວນຫຼາຍຮ່ອງກວ້າງປະມານ 20 ເຊັນນີ້ແຫຼະພີ່ນ້ອງ. ມັນໄຫຼອອກໜ້າທາງພຸ້ນແຫຼະ ອະນາຄົດນະ. ອະນາໄມແຖວນີ້ ເພາະວ່າຊ່າງເພິ່ນຂົນປູນໃສ່ນີ້ພີ່ນ້ອງເອີຍ ແຕ່ລະຊ່ວງໜຶ່ງຫັ້ນ ກໍເລີຍວ່າເພິ່ນກໍອະນາໄມອອກນຳ. ດຽວບໍ່ໃຫ້ມັນເກີ້ມຫຼາຍ ມັນຊິຂີ້ລ້າຍເຫິງໄປ. ອອກໜ່ອຍລູກ ອອກໄວໆ ຄືບໍ່ໄປຢູ່ນຳແມ່ເຖົ້າ. ຄັກອີ່ຫຼີນ້ຳນີ້ ເປັນຕາຢາກອາບເນາະ. ໃສຄັກແທ້ໆ ໂອ້ ທາງເທິງກໍໄດ້. ຊ່າງເພິ່ນເທພື້ນແລ້ວ ເພິ່ນຢຸດງານພີ່ນ້ອງເອີຍ ເພາະວ່າມັນເປັນຊ່ວງອັນປີໃໝ່ນີ້ ເພິ່ນກໍຢຸດ ເພິ່ນກໍພັກງານ. ແມ່ໆ FC ບໍ່ໄດ້ໄປຫຼິ້ນທາງໃດບໍ່? ສ່ວນຫຼາຍເພິ່ນກໍຊິກັບບ້ານພີ່ນ້ອງ ຝັ່ງໄທສ່ວນຫຼາຍ ຊາເຫັນແຕ່ລະປີນະ ເພິ່ນກັບບ້ານ ເພິ່ນຫາພໍ່ຫາແມ່ ມາສົມບັດສົມມາພໍ່ແມ່ໄດ໋ ຢູ່ຝັ່ງໄທ ປີໃໝ່ສາກົນ ທາງຝັ່ງລາວເອີ້ນ. ພັດຝັ່ງລາວສ່ວນຫຼາຍພັດສົງການໄດ໋ ສົງການແລ້ວກໍຈັ່ງກັບບ້ານຫາພໍ່ຫາແມ່. ປີໃໝ່ສາກົນແນວນີ້ກໍບໍ່ສູ່ກັບປານໃດ ເພິ່ນພັກນ້ອຍ ວັນຢຸດມັນນ້ອຍພີ່ນ້ອງ. ປີໃໝ່ສົງການພັດຢຸດຍາວພີ່ນ້ອງເອີຍ ກໍອາໄສຊ່ວງເວລານັ້ນກັບບ້ານ. ບາງຄົນກໍເມືອບ້ານເຮັດໝັ້ນຄໍຕໍ່ແຂນໃຫ້ພໍ່ແມ່ ກໍໃຊ້ເວລາດົນນີ້ ກໍເລີຍວ່າ ຊ່ວງປີໃໝ່ມັນພັກບໍ່ເຫິງຢູ່ຝັ່ງລາວພີ່ນ້ອງເອີຍ ພັກຕັ້ງແຕ່ວັນດຽວ ພັກມື້ດຽວໜຶ່ງພີ່ນ້ອງເອີຍ. ຢູ່ຝັ່ງໄທຍັງວ່າເພິ່ນພັກໃຫ້ຫຼາຍມື້. ບໍ່ເຄີຍໃຊ້ເຄື່ອງອັນນີ້ຈັກເທື່ອພີ່ນ້ອງເອີຍ ຂໍອະນຸຍາດໃຊ້ນ້ຳຫຼາຍ ໃຊ້ໄດ້ນ້ຳເນາະ ດີໃຈໄດ້ນ້ຳຫຼາຍ. ຂັດກະຟຸຍນ້ຳ ດີໃຈນຳບໍ່ແລງ ດີໃຈຫັ້ນແຫຼະ. ເຫັນນ້ຳກໍຢາກກິນນ້ຳເລີຍນີ້ນະ ເຫັນມັນໃສຄັກລະຢາກນ້ຳ. ເກັບມ້ຽນຂີ້ເຫຍື້ອກໍແລ້ວແຫຼະພີ່ນ້ອງເອີຍ ຍັງແຕ່ໂຕທີ່ຊ່າງເພິ່ນໄວ້ໃຊ້ກໍເລີຍບໍ່ໄດ້ເກັບໄປ. ແລ້ວມື້ນີ້ກໍປົກໄວ້ ສອບປູນສອບຫຍັງ ໂຕມັນຢູ່ນອກ ໂຕທາງໃນນີ້ກໍມີ ທາງແມ່ເຖົ້າເພິ່ນກໍອະນາໄມຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ກ້ອງສາວແຫຼມນ້ອຍມັນກໍຊິມືດແດ່ເດີ ແນມເຂົ້າໄປກໍບໍ່ເຫັນຊ້ຳ. ກົກໄມ້ກົກຕອກເພິ່ນກໍປູກໄດ້ຫຼາຍກົກເລີຍໄດ໋ພີ່ນ້ອງ ຂອງບ່າວພາມີກໍໄດ້ ກົກໝາກມ່ວງ ກົກໝາກລະມຸດ ກົກໝາກມີ້ ໝາກກະທັນ ປູກໄດ້ຫຼາຍກົກລະ. ຍັງບໍ່ທັນເຫັນແຕ່ຫົວຂ່າ ຫົວຊິໄຄບໍ່ ເພິ່ນບໍ່ທັນມາປູກ. ຈັກໜ້ອຍເພິ່ນກໍມາປູກ ແທ່ງນ້ຳອີ່ຫຍັງເພິ່ນກໍໄດ້ມາເບິດແລ້ວ. ກ້ອງກໍຢາກມືດນີ້ ຜູ້ທາງແມ່ເຖົ້າກໍຖູຢູ່ ຖູທາງໃນພຸ້ນ. ກິນເຂົ້າກິນນ້ຳແລ້ວເພິ່ນກໍຖູບານປະຕູ ເຖົ້າຂັດບານປະຕູ. ກິນເຂົ້າກັບນົມເດ້ພີ່ນ້ອງເອີຍ ກິນເຂົ້າກັບນົມຫາກມີແຮງຢູ່ພີ່ນ້ອງ ເຮັດວຽກໄດ້ເບິດມື້. ຍັງທັນປະນົມ ມັນຍັງອອກເດີນົມນີ້ເດີ ຍັງອອກນົມ ຍັງບໍ່ທັນອອກນົມພີ່ນ້ອງ ແຂ້ວກໍບໍ່ທັນປົ່ງ. ຂັດບານປະຕູ ກິນເຂົ້າກັບນົມ ແລ້ວກໍເຮັດວຽກແຕ່ລະມື້ນະພີ່ນ້ອງເອີຍ. ຂັດບານປະຕູອັນບານແລ້ວ ແລ້ວເພິ່ນຂຶ້ນມາຂັດບານວົງກົບອັນນີ້ ມັນເປັນຂຽນຢູ່ ແມ່ນຫັ້ນແຫຼະ. ຊ່ວງນີ້ເພິ່ນກໍມາພີ້ພີ່ນ້ອງ ຊ່ວງນີ້ສອງສາມມື້ນີ້ມາຄູ່ມື້. ແລງໆ ພຸ້ນແຫຼະເພິ່ນໄດ້ເມືອພີ່ນ້ອງເອີຍ. ໃຫ້ແຕ່ງົວບໍ່ເຂົ້າແລ້ວ ເພິ່ນເຮັດຮົ້ວແລ້ວແຫຼະທາງນັ້ນເນາະ ເຮັດຮົ້ວແລ້ວແລ້ວ ເພິ່ນແຊມຮົ້ວ. ຍັງພີ່ສັງກໍແມ່ເຖົ້າ ຍັງກອງພື້ນ ຍັງແຕ່ກອງພື້ນ. ປາດໂທ້ ຈັກໜ້ອຍຊິໄປລັກກອງພື້ນເດ້ພີ່ນ້ອງ. ອັນຫຼານເມືອຕອນແລງເພິ່ນວ່າເຫັນແມ່ເຖົ້າລັກກອງພື້ນຢູ່ ເພິ່ນວ່າ. ແມ່ນ ພໍໄດ້ດັງເນາະແມ່ເຖົ້າເນາະ. ແມ່ນ ກອງແລ້ວ 9 ຊອບ 10 ຊອບກໍເອົາ ກໍໄດ້ດັງ ແລ້ວກໍບໍ່ໄດ້ຊື້. ຖ່ານກໍແພງເນາະດຽວນີ້ 50 ພັນພຸ້ນ 50 ພັນແລ້ວດຽວນີ້ກໍໄດ້ພີ່ນ້ອງເອີຍ. ຄືລູກສາວກັບລູກເຂີຍມາຫາມາໃຫ້ລະ ລູກແລ້ວໄດ້ 26 ຊອບ ແຕ່ກ່ອນພຸ້ນ ກໍດັງມາແຫຼະເນາະ ຈູດຕໍ່ ແມ່ນ ຈູດຕໍ່ອີກ ບັດນີ້ເຂົາ ແມ່ນ ເຂົາ ຄັນແມ່ນເຂົາມີເວລາກໍໄດ້ຫາຫຼາຍ ເວລາບໍ່ຫຼາຍພີ່ນ້ອງ ກໍຫາໄດ້ເທື່ອລະລົດລະໃດໄປໄວ້ ແມ່ນ ໂຮມໄວ້ພີ່ນ້ອງ ພໍໄດ້ຈູດຕື່ມກັນ ບັດເວລາຖ່ານຕົວນັ້ນເບິດເນາະແມ່ເນາະ. ແມ່ນ ພໍໄດ້ດັງ ໂດຍ ເຂົາກໍຍາດເວລາໄປຫາ ຖ້ານີ້ແຫຼະ ຖ້າເພິ່ນບຸກເບີກແລ້ວນີ້ ຄັນເພິ່ນໃຫ້ກໍໄດ້ຫັ້ນແຫຼະ ຟືນນີ້ ແມ່ນຫັ້ນແຫຼະ ເພິ່ນບໍ່ໃຫ້ກໍຢ່າ ບໍ່ເອົາ ບໍ່ໃຫ້ກໍ ແມ່ນຫັ້ນແຫຼະ ຄັນເພິ່ນໃຫ້ເອົາກໍເອົາເນາະແມ່ເນາະ. ແມ່ນ ໃຫ້ເອົາແລ້ວກໍເອົາ ເພິ່ນບໍ່ໃຫ້ແລ້ວກໍຈັ່ງບໍ່ເອົາ. ໃຫ້ກໍບໍ່ເອົາ. ໃຜກະຖ້າຟັງຂ່າວຢູ່ພີ່ນ້ອງເອີຍ ຈັກເພິ່ນ ໂດຍ ໃຜກະຖ້າຟັງຂ່າວຢູ່ວ່າເພິ່ນຊິໃຫ້ບໍ່ມື້ອື່ນນີ້ ເພາະວ່າເພິ່ນບຸກເບີກຕອນນີ້ນະ ເພິ່ນໃຫ້ພີ່ນ້ອງ ເພິ່ນໃຫ້ມາດຶງເອົາໂລດ ເພິ່ນຈູດແລ້ວ ແຕ່ວ່າຊ່ວງນີ້ເພິ່ນບໍ່ທັນໃຫ້ ຍ້ອນວ່າເພິ່ນຍັງຄາບຸກເບີກຢູ່ ເພິ່ນຊິຕ້ອມເຂົາກ່ອນ ເພິ່ນຈູດກ່ອນ ເພິ່ນຈັ່ງໃຫ້ບາດດຽວ. ຖ້າເພິ່ນໃຫ້ຊ່ວງນີ້ ເພິ່ນຢ້ານຄົນໄປດຶງ ໄປດຶງແລ້ວມັນເກະກະເພິ່ນແດ່ ແລ້ວກະດຶງອອກມາແລ້ວມັນຊິຫົກ ເພາະວ່າເຮົາກະດຶງອອກມາແລ້ວ ລາງຄົນສ້ອມເອົາພື້ນແລ້ວບັດຍັງປາຍໄມ້ປາຍຫຍັງມັນ ງ່າງມັນພັດປະຊະນະພີ່ນ້ອງ ກະເລີຍບໍ່ແລ້ວຈັກເທື່ອ ເພິ່ນກະເລີຍວ່າໃຫ້ເພິ່ນເຮັດແລ້ວເບິດພຸ້ນແຫຼະ ເພິ່ນຕ້ອມແລ້ວ ເພິ່ນຈູດໃບມັນເບິດແລ້ວ ເພິ່ນຈັ່ງໃຫ້ໄປດຶງເອົາພື້ນ ບາດນີ້ພີ່ນ້ອງ ພາກັນອະນາໄມ ຍູ້ໄປຈູດຖິ້ມແລ້ວເບິດແລ້ວກະ ບ່າວພາມີເພິ່ນກໍພັດຖັງນ້ຳອ່າງນ້ຳໄວ້ໃສ່ນ້ຳໃຊ້ພີ່ນ້ອງ ເພາະວ່ານ້ຳຊ່ວງນີ້ມັນກໍຍັງເປັນດິນຊາຍຢູ່ເລັກນ້ອຍພີ່ນ້ອງເອີຍ ທຳມະຊາດຂອງນ້ຳບາດານພີ່ນ້ອງເອີຍ ກໍມີດິນຊາຍແດ່. ເອົາ ເປັນຈັ່ງໃດຄລິບນີ້ ສາວເລັມນ້ອຍກໍຊິຂໍລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຮັງໆລວຍໆເດີພີ່ນ້ອງເດີ. ມື້ນີ້ກໍມາອະນາໄມເຮືອນຊານຊ່ອຍນ້ອງຊາຍ ມາຂັດບານປະຕູຊ່ອຍເພິ່ນ ຍາມວ່າງໆກໍອອກມາຊ່ອຍກັນພີ່ນ້ອງ ຊ່ອຍແມ່ເຖົ້າ ຊ່ອຍນ້ອງໃພ້ນ້ອງຊາຍຢູ່ນີ້ແຫຼະ ນຳກັນນີ້ແຫຼະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິຂໍຕົວລາພໍ່ແມ່ພີ່ນ້ອງໄປແລ້ວ ສະບາຍດີເດີພີ່ນ້ອງເດີ.